ອັນນີ້ຄືຫົວບົວທີ່ເຮົາຊິເອົາໄປຕົ້ມ. ຂ້ອຍກິນຈົນຢາກເບິດອັນກະຊາມໜຶ່ງຜູ້ດຽວ. ອ້າຍ ສີຄືງາມແຮງພີ່ນ້ອງ. ກິ່ນຄືຫອມ ຫອມ ຫອມແບບວ່າ ຕອນເຊົ້າພີ່ນ້ອງ ເຮັດໄປເຮັດມາ ອາບນ້ຳແລ້ວມາສານຕໍ່ງານຂອງຂ້ອຍ. ປາດໂທ້ ທຸກຄົນ ເປັນສີແດງ ໂຕຈິງນະແດງແບບແດງທັບທິມ ແດງງາມ. ນີ້ ອັນນີ້ກໍຄືໂຕເຮົາຕົ້ມແລ້ວ ເຮົາຂ້ຽວເອົາແຕ່ນ້ຳມັນນະພີ່ນ້ອງ ມັນຈຶ່ງຊິອອກແບບນີ້. ສະບາຍດີຈ້າ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງນີນາສາວຫົວຍາງເດີ. ພົບພໍ້ກັບຂ້ອຍໃນບັນຍາກາດຄ່ຳໆ ພີ່ນ້ອງ. ອັນນີ້ຄືຜົນງານຂອງການໄປຂຸດບົວນີ້ ອັນນີ້ຄືມືບາດ. ຂ້ອຍຊິພາທຸກຄົນມາຕົ້ມຫົວບົວເປັນຄັ້ງແລກພີ່ນ້ອງ ເຂົາເອີ້ນວ່າເຊື່ອມກໍໄດ້ ຫຼືວ່າຕົ້ມເອົານ້ຳ ກິນໄດ້ທັງນ້ຳທັງຫົວບົວນະ. ຂ້ອຍບໍ່ເຄີຍເຮັດຈັກເທື່ອເດ້ ກໍຊິເຄີຍເຮັດຄັ້ງແລກ. ພີ່ນາງຂ້ອຍບອກມາພີ່ນ້ອງ ຂ້ອຍໄດ້ວິທີມາຈາກພີ່ນາງ ກໍມາເບິ່ງມາຊົມກັນວ່າຂ້ອຍຊິເຮັດສຳເລັດຫຼືແນວໃດ ກໍມາເບິ່ງມາຊົມກັນເລີຍ ຊິລອດຫຼືຊິລ່ວງຈ້າ. ເວລາຕອນນີ້ກໍເປັນເວລາ 8 ໂມງ 8 ໂມງກາງຄືນເດີທຸກຄົນ. ດຽວມື້ອື່ນຕື່ນເຮົາກໍຊິໄປໂຮງຮຽນແຕ່ເຊົ້າ ເຮົາກໍຕ້ອງຟ້າວເຮັດໃຫ້ມັນແລ້ວ ເພາະວ່າບົວເຮົາມັນຊິນະ ມັນຊິຊ້ຳ ມັນຊິບໍ່ແຊບຫັ້ນນະ. ໄປເບິ່ງວິທີກັນເລີຍຈ້າ. ນີ້ ອັນນີ້ກໍຄື ແຕ່ຂະໜາດຂ້ອຍຊອຍໄວ້ຕອນເວັນນີ້ມັນຍັງແຫຼ້ໆແລ້ວພີ່ນ້ອງ. ຖ້າສົມມຸດວ່າຈົ່ງໄວ້ຂ້າມຄືນມື້ອື່ນນະ ມັນຊິບໍ່ຄືຫຼືຢູ່ບໍ່? ເບິ່ງ ຂ້ອຍຊິຊີມໃຫ້ເບິ່ງ. ຂ້ອຍບໍ່ໄດ້ຖ່າຍຕອນຊອຍໃຫ້ເຈົ້າເບິ່ງ ເພາະວ່າຂ້ອຍເມື່ອຍແຮງພີ່ນ້ອງ. ອັນນີ້ກໍພີ່ນາງຂ້ອຍຊອຍຊ່ອຍ ຂ້ອຍຜ່ານກາດມາເອງ ກໍລາວຊອຍຊ່ອຍ. ຊິລອງມາເຮັດກິນ ຄົນທາງທົ່ງ ພີ່ນາງຂ້ອຍບ້ານຄໍ ເພິ່ນລອງ ເພິ່ນແນະນຳສູດມາ ຂ້ອຍກໍຊິລອງເຮັດພີ່ນ້ອງ ວ່າຊິລອດຫຼືລ່ວງ. ຂ້ອຍກິນແບບນີ້ນະ ຈົນທ້ອງ ເຂົາເອີ້ນທ້ອງຫຍັງວະ? ຕຶງທ້ອງ. ເອີ ຕຶງທ້ອງ ແບບມັນຊິດັງປຸກໆໆ ຢາກຫົວແຮງ ກິນຫຼາຍເກີນໄປ. ຂ້ອຍຊິຄ້າງນ້ຳຕົ້ມໃຫ້ພີ່ນ້ອງໄປເບິ່ງໄປຊົມກັນເລີຍຈ້າ. ອັນນີ້ຄືຫົວບົວທີ່ເຮົາຊິເອົາໄປຕົ້ມ. ຂ້ອຍກິນຈົນຢາກເບິດກະຊາມໜຶ່ງຜູ້ດຽວ. ອັນນີ້ກໍຄືນ້ອງແພມາເຜົາຂ້ອຍພີ່ນ້ອງ. ມາລັກກິນຫົວບົວນຳເພິ່ນແຫຼະພີ່ນ້ອງ ຊິຕຶງທ້ອງແລ້ວນີ້ ເພິ່ນພາກິນ. ແຊບ ແຊບ. ຕອນແລກກໍບໍ່ໄດ້ມັກ ວັນນີ້ມັນມັກແລ້ວ. ຊິມາຖອກນ້ຳພີ່ນ້ອງ ຖອກນ້ຳເອົາໄປຕົ້ມຫົວບົວ. ມັນຊິຕົ້ມປະມານນີ້ ຫຼາຍບໍ່ຫຼາຍບໍ່ ເຮົາຊິຂ້ຽວເອົາຊອງນ້ຳ. ພີ່ນາງເຂົາບອກວ່າ ຊອງນ້ຳກໍໄດ້ ຕົ້ມຫົວບົວ. ຫົວບົວນີ້ກໍລ້າງແລ້ວເດີ ແຕ່ວ່າເປັນຊິແຫຼ້ໆໜຶ່ງ ບໍ່ແມ່ນແຫຼ້ຂີ້ມືໃດ ແຕ່ຢາງຫົວບົວເອງ. ອັນນີ້ກໍຄືເລັບຜູ້ຂຸດ ເລັບຂ້ອຍກະ ໄປ ຍ່າງມານຳຂ້ອຍໄປ. ອັນນີ້ຄືໝໍ້ເຮົາຕົ້ມນ້ຳຫົວບົວນະພີ່ນ້ອງນີ້ ນີ້ ຄ່ຳໆກາງຄືນເດີຈ້າ ປະມານທ່ຽງຄືນພຸ້ນແຫຼະພີ່ນ້ອງ ຂ້ອຍຊິໄດ້ເຮັດແລ້ວ. ໄຟຂ້ອຍກໍຄືເປັນໃຈແຮງລຸກວາບວາບ. ຄ່ຳໆກາງຄືນເດີຈ້າ ປະມານທ່ຽງຄືນພຸ້ນແຫຼະພີ່ນ້ອງ ຂ້ອຍຊິໄດ້ເຮັດແລ້ວ. ມາເບິ່ງ ມາເບິ່ງໝໍ້ກັນເລີຍຈ້າ. ອ້າຍ ສີຄືງາມແຮງພີ່ນ້ອງ. ກິ່ນຄືຫອມ ຫອມ ຫອມແບບວ່າ ຫອມຫົວບົວ ຫອມແບບກິ່ນຂີ້ຕົມມາພີ່ນ້ອງ ແບບວ່າ ໂອ້ຍ ຈັກຊິເວົ້າໄດ້ ມັນຫອມຫັ້ນແຫຼະ. ນີ້ ແຕ່ວ່າຂ້ອຍມີແນວຊິເວົ້າ ຂ້ອຍຊິໄດ້ປິດໝໍ້ໄວ້ແບບນີ້ຈ້າ ເພາະວ່າ ອັນນີ້ຄືນ້ຳຕານເຮົາເນາະທຸກຄົນ ເພາະວ່າເຮົາຊິເອົານ້ຳຕານໄປຖອກໃສ່. ໂອ້ຍ ຂ້ອຍຊິເວົ້າແນວໃດເນາະ ຖ້າເຈົ້າຖ້າລຸ້ນຖ້າຊົມເອົາເດີພີ່ນ້ອງ. ຂ້ອຍເມື່ອຍເບິດມື້ແລ້ວມື້ນີ້ ຂ້ອຍກໍແຕ່ຢາກຖ່າຍຄລິບຊື່ໆ ເຈົ້າຖ້າລຸ້ນຖ້າຊົມເອົາເດີ. ຄົນຖ່າຍຄລິບກໍບໍ່ຢາກອາລົມດີປານໃດ. ອ້າຍ ສີມັນໂຄດງາມເລີຍຈ້າ. ລ້າງບໍ່ລະ? ໂອ້ຍ ຫູນ້ຳຕານກໍໄດ້ຈິກໆ ໃນກ່ອງສີບໍ່ຢາກງາມ ມັນບົກໄດ໋. ຕາຢາ ເອົານ້ຳທີສອງເອົາ. ໂອ້ຍ ພໍແລ້ວ ເອົາອີກ ນ້ອຍເກີນໄປ. ບໍ່ ມັນກໍຫວານຢູ່ນະ ໃສ່ນ້ຳ ເຮົາກິນແຕ່ນ້ຳເຢັນ. ເອົາເກືອໃສ່ໜ້ອຍໜຶ່ງ ຈັ່ງບໍ່ຈາງ. ເອົາເກືອໃສ່ກ່ອນພີ່ນ້ອງ. ນີ້ ໂອ້ໂຫ ນ້ຳມັນນ້ອຍໂພດ ຄືບໍ່ຕື່ມອີກນະ? ຕື່ມອີກກໍໄດ້ ເອົາຕື່ມອີກ. ປິດໄວ້ກ່ອນຈ້າ ລົງໄປເອົານ້ຳມາໃສ່ກ່ອນເດີພີ່ນ້ອງເດີ. ຄວັນແຕກກະຈຸຍເລີຍ. ເອົານ້ຳລົງໄປ. ນ້ຳຮ້ອນພ້ອມ. ພໍບໍ່ຕາ ລິດໜຶ່ງນີ້ ຫຼືເອົາອີກ? ພໍເລີຍເນາະພີ່ນ້ອງ. ດຽວເຮົາຊິຕື່ມຖ່ານ ແລ້ວກະປະໄວ້ໃຫ້ມັນພົດ. ໂອ້ຍ ນ້ຳແດງຈຶ່ງຂຶ້ນເລີຍຈ້າ. ໄດ້ປຸງພີ່ນ້ອງ. ນີ້ ດຽວຊິມາປຸງໃຫ້ທຸກຄົນເບິ່ງ ແລ້ວຈັ່ງຊິເຊື່ອມໃໝ່ ຈັ່ງຊິເຮັດອີກນ້ຳທີສອງຈ້າ. ນີ້ກໍຄືນ້ຳບົວ ມັນຄືສີແບບບໍ່ເປັນຕາກິນແມ່ນບໍ່ທຸກຄົນ? ຂ້ອຍລອງເອົາຕັກມາແລ້ວກໍໃສ່ນ້ຳແຂງ ຫອມໆ ໃສ່ນ້ຳຕານໜ້ອຍໜຶ່ງ ພໍດີຫວານໆ. ສຳລັບຂ້ອຍກໍແຊບ ແຕ່ວ່າມັນບໍ່ໄດ້ແຊບຢ່າງດຽວເດ້ພີ່ນ້ອງ ມັນເປັນຢາແບບວ່າເຮົາໄວ້ກິນແກ້ຮ້ອນໃນອັນນີ້ຫະ. ອັນນີ້ກໍຄືບົວທີ່ເຮົາຕົ້ມ ເບິ່ງ ຂ້ອຍຊິຊີມເບິ່ງ. ອ່ອນໆ ໜຶບໆ ແຊບ ຜ່ານ. ວ່າຊິໃຫ້ມັນຮອດຕອນເຊົ້າພີ່ນ້ອງ ເຮັດໄປເຮັດມາ ອາບນ້ຳແລ້ວມາສານຕໍ່ງານຂອງຂ້ອຍ. ປາດໂທ້ ທຸກຄົນ ເປັນສີແດງ ໂຕຈິງນະແດງແບບແດງທັບທິມ ແດງງາມ. ນີ້ ອັນນີ້ກໍຄືໂຕເຮົາຕົ້ມແລ້ວ ເຮົາຂ້ຽວເອົາແຕ່ນ້ຳມັນນະພີ່ນ້ອງ ມັນຈຶ່ງຊິອອກແບບນີ້. ໂອ້ຍ ຄືຄັກແທ້ຫວາ. ອັນນີ້ກໍຄື ຂ້ອຍຊິເວົ້າສູ່ຟັງພີ່ນ້ອງ ໂຕເຂົາວ່າຂ້ອຍຊິມາຕໍ່ມື້ອື່ນເຊົ້ານະ ຂ້ອຍບໍ່ໄດ້ມາຕໍ່ຕອນເຊົ້າ ຂ້ອຍມາຕໍ່ຕອນແລງຕໍ່ ກໍພໍດີເປັນສອງມື້ ມື້ໜຶ່ງເຕັມໆ ບໍ່ແມ່ນສອງມື້ພີ່ນ້ອງ. ເຮົາກໍອາບນ້ຳແລ້ວ ຕອນນີ້ກໍເປັນເວລາຈັກໂມງວະ? ເບິ່ງ ຖອຍມາເອົາໂທລະສັບກ່ອນ ເພາະວ່າເຮົາຍັງຊິມາຕໍ່ຄລິບເຮົາ ເພາະວ່າຂ້ອຍໄປໂຮງຮຽນເຊົ້ານີ້ມັນບໍ່ທັນ ເອື້ອຍຂ້ອຍເຮັດຖ້າ ກໍບໍ່ແລ້ວຊ້ຳ ຫາກໍມາເຮັດຕອນແລງ ແຕ່ຂ້ອຍບໍ່ໄດ້ຖ່າຍຄລິບ. ຕອນນີ້ເປັນເວລາ 23 ນາລິກາ 26 ນາທີຈ້າ ເປັນວັນຈັນເດີຈ້າ. ຖ້າໃຜເຫັນຄລິບຂ້ອຍຊ້າກໍຂໍໂທດຂໍອະໄພຫຼາຍໆ ຂ້ອຍເຮັດສະຫຼັບຂັ້ນຕອນລົບໄປລົບມານະພີ່ນ້ອງ. ຫາກໍມາຕາມນ້ຳ ເຮົາຊິພາທຸກຄົນມາຫາຍອັນນີ້ ຫາຍຫົວບົວ ເຮົາຍັງບໍ່ແລ້ວຢູ່ພີ່ນ້ອງ ວຽກເຮົາຫຼາຍເກີນໄປ. ນີ້ເດ້ທຸກຄົນ ໂຕທີ່ຂ້ອຍເວົ້ານະ ບໍ່ຕ້ອງຕົກໃຈຄາບໃນໝໍ້ນີ້ເດີ ເພາະວ່າມັນເປັນຄາບ ຊ່າງວະ ຄາບອັນຢາງຫົວບົວນະພີ່ນ້ອງ. ຂ້ອຍຊິມາຫາຍນ້ຳ ອັນຫ້າມຫົວບົວໃສ່ກະຕຸກໄວ້. ຂ້ອຍຫາຍໄວ້ມື້ນັ້ນກະສອງຕຸກແລ້ວພີ່ນ້ອງ ແຕ່ວ່າຂ້ອຍຍັງບໍ່ໄດ້ຖ່າຍຄລິບເນາະ ມັນຢູ່ຜູ້ດຽວ. ອັນນີ້ກໍຄືຊິມາຫາຍຕໍ່ຈ້າ. ມາຈ້າທຸກຄົນ ມາຫາຍຫົວບົວກັນ. ອັນນີ້ກໍຄືຈອກໂຕທີ່ຂ້ອຍກິນຫົວບົວແລ້ວ ມາຫາຍນ້ຳຫົວບົວ ຄືນ້ຳເຊື່ອມ ຊິວ່ານ້ຳຫົວບົວຫຍັງອີກ? ເອົາ ເຂົາເອີ້ນຫຍັງວະ? ເອົາແບບວ່າ ຊິວ່າແນວໃດວະ? ມັນແບບມາໄວ້ກິນນະພີ່ນ້ອງ. ຂ້ອຍບໍ່ໄດ້ຈັບມາໃຫ້ເບິ່ງເດີທຸກຄົນເດີ. ຫາຍອອກມາຊິເປັນສີນີ້. ທີ່ເຈົ້າເຄີຍເຮັດກິນບໍ່? ອັນນີ້ກໍຄືໝໍ້ອັນນະເຮົາ ເບິ່ງໆໆ ຂ້ອຍຊິເຮັດໃຫ້ເບິ່ງນີ້. ກະຢ່າເດີພີ່ນ້ອງ ຈັບຂຶ້ນມາຊີມກິນເອງເລີຍ ເພາະວ່າເຮົາເຮັດກິນເອງ. ອັນນີ້ຄືຈັບຂຶ້ນມາຊີມເອງ. ຂ້ອຍຜູ້ມັກຂ້ອຍກໍແຊບ. ຫວານໆ ນຸ້ມໆ ເພາະວ່າເຮົາຕົ້ມສາມນ້ຳພີ່ນ້ອງ ສາມນ້ຳ. າຈະໄດ້ມານຳ ກໍແຊບ. ມື້ໜຶ່ງເຕັມໆ ເຮັດ ຈັກເຮັດລຸ້ນໃດແລ້ວນີ້ ເພາະວ່າເຮົາບໍ່ມີເວລາຢູ່ເຮືອນ ເອື້ອຍເຮົາກໍເຮັດບໍ່ເປັນພີ່ນ້ອງເອີຍ. ແຊບ ແຊບ ແຊບຈ້າ. ຄລິບຂ້ອຍກໍແບບວູດວິດ ວູດວິດແຮງ ຕັດຕອນນັ້ນແລະຕັດຕອນນີ້ ຂໍໂທດຂໍອະໄພຫຼາຍໆ. ເອົ້າ ເຮົາຖືກອັນ ເພາະວ່າເຮົາລືມ ມາຕອນເຊົ້ານະ ຂ້ອຍຕື່ນໄປໂຮງຮຽນ ແບບວ່າມັນສາຍວຽກຫຼາຍນະພີ່ນ້ອງ. ມາຕອນແລງພັດວ່າລືມ ເອື້ອຍຂ້ອຍພັດຕົ້ມໄວ້ຖ້າຊະຢູ່ເຮືອນນະ ບໍ່ຮູ້ວ່າຂ້ອຍຊິຖ່າຍຄລິບ ກໍເລີຍຕ້ອງເປັນສະພາບນີ້ພີ່ນ້ອງ ແບບວ່າຕັດຄລິບມາແບບວູດວິດແຮງ. ຫຼານຂ້ອຍນອນກັບເອື້ອຍຂ້ອຍ ຂ້ອຍເຮັດ ຕອນນີ້ເປັນເວລາ 11 ໂມງກາງຄືນ. ຂ້ອຍເຮັດມື້ກາງຄືນໂຕທີ່ຂ້ອຍອັນນັ້ນຫະ ຂ້ອຍໄດ້ແລ້ວສີ່ຕຸກ ເພາະວ່າຂ້ອຍບໍ່ໄດ້ຖ່າຍຄລິບພີ່ນ້ອງ ຂ້ອຍລືມ ຂ້ອຍຫາຍແລ້ວເບິດເລີຍ. ເຊົ້ານີ້ ຂ້ອຍລືມວ່າຂ້ອຍຕື່ນມາຖ່າຍຄລິບອັນນີ້ຫະ ມັນສະຫຼັບໄປສະຫຼັບມາ ຂ້ອຍລືມ ໂອ້ຍ ຂ້ອຍວ່າປະເອົາຊິລະ ຕອນແລງຈະມາເຮັດໃໝ່ ແຕ່ວ່າຈັກຊິວ່າໃດ ສະໝອງນີ້ນະມັນລືມ. ກໍເລີຍມາຕັດຄລິບໃຫ້ທຸກຄົນເບິ່ງແບບວູດວິດ ວູດວິດ. ເຫຍກະຖືກ ໂອ້ຍ ຕາຍແລ້ວນີ້. ເຕັມຕຸກຈ້າ ໄດ້ສອງຕຸກ ລວມທັງເບິດກໍໄດ້ຫົກຕຸກພີ່ນ້ອງ ເພາະວ່າຂ້ອຍຫາຍກໍໄດ້ສີ່ ແລ້ວກໍເອື້ອຍຂ້ອຍມາເຮັດຕຳຫຼັງນີ້ກໍໄດ້ສອງ. ປ້າໂຕຄັກອັນນີ້. ອັນນີ້ກໍຄືຜົນງານຂ້ອຍຈ້າທຸກຄົນ ນ້ຳຫົວບົວ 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 ອັນນີ້ກໍນ້ຳຫົວບົວ ອັນນ້ຳສີຕອນແລກນະພີ່ນ້ອງ ມັນກໍເລີຍເປັນສີນີ້ ສີຕໍ່ມາແບບວ່າເຮົາເອົານະເຫິງ ດົນໄປດົນໄປສີມັນອອກ ສີມັນອອກ ມັນກໍເລີຍເປັນສີແດງ. ຂ້ອຍໄດ້ສອງ ສາມ ສີ່ ຫ້າ ຫົກຕຸກພີ່ນ້ອງ ຕຸກໜຶ່ງພໍ່ກັບແມ່ຂ້ອຍກິນເບິດແລ້ວຈ້າ. ຕຶກ ນີ້ຈ້າ ຫົວບົວຂ້ອຍ ນີ້ຄືເຊື່ອມຫົວບົວຂ້ອຍ ໜ້າຕາອອກມາຄືເປັນຕາບໍ່ຢາກກິນ ທີ່ແທ້ກໍແຊບຢູ່ທຸກຄົນ ຂ້ອຍຜູ້ມັກຂ້ອຍກໍວ່າແຊບ. ນີ້ຈ້າ ສີສັນຄືບໍ່ເປັນຕາກິນແຮງ ແຕ່ກໍແຊບຢູ່ສຳລັບຂ້ອຍ. ຂ້ອຍກໍຊິຂໍຕົວລາໄປກ່ອນເດີທຸກຄົນ ຄລິບໜ້າຈະມາພໍ້ກັນໃໝ່ເນາະ ເພື່ອຊິເຮັດຄລິບອອກມາໃຫ້ທຸກຄົນເບິ່ງ ກໍຜ່ານໄປແລ້ວໜຶ່ງມື້. ບາຍບາຍຈ້າ ຝາກກົດໄລກົດແຊແດ່ເດີ.